ບັນຍາກາດໝ່ອງ ສະບາຍດີທຸກຄົນ ສະບາຍດີ. ໂອ້ ໝ່ອງເຂົາເຈົ້າເລື່ອຍໄມ້ເດ້ນີ້. ບັນຍາກາດສຸດຍອດພີ່ນ້ອງເອີຍ ຢູ່ເຂດພູດອຍເນຍ. ພໍດີລົງມາຂ້າງທາງ ມາຈອດລົດປວດເບົາເນາະ ເລີຍມາເກັບພາບບັນຍາກາດ ພູເຂົາລຳເນົາໄພ ຢູ່ເຂດເມືອງວິລະບູລີ. ທຳມະຊາດກົມກືນກັນດີທຸກຄົນ ແດດອອກ ແດດອ່ອນຍາມມື້ເຊົ້າ. ນີ້ ອັນນີ້ກໍຈະເປັນກະຕູບນ້ອຍຂ້າງທາງບໍ ອັນນີ້ ໂຮງງານປຸງແຕ່ງໄມ້ສຳເລັດຮູບ. ໂອ້ ມັນເປັນໂຮງງານໄມ້ໂຕນີ້ ໂຮງງານໄມ້ເກົ່າ. ປະມານນີ້ເດີທຸກຄົນເດີ. ເກັບພາບບັນຍາກາດສ່ຳນີ້ກ່ອນ. ໂອ້ ດຽວມາເບິ່ງອັນຄວັນໝອກພີ່ນ້ອງເອີຍ ໝອກຄວັນສີຂາວກຳລັງມາ ເບິ່ງນຳກັນ. ຄວັນສີຂາວກຳລັງມາ. ປາດ ຫງາຍງ່ອງເລີຍ ເບິ່ງນຳກັນທຸກຄົນ. ນຶກ ປາດ ຍາວ ທັງໃຫຍ່ທັງຍາວ. ພຸ້ນນະ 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 ມາແລ້ວ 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 ມາແລ້ວ. ໂອ້ ມາເບິ່ງໝອກນຳກັນບາດນີ້. ໝອກ ໝອກ ດຽວປ່ອຍມັນໄປກ່ອນ ບໍ່ໄຫວຄວັນມັນ. ເຫັນບໍ່? ຂໍອະນຸຍາດ ປາດ ພິລຶກພິໂລ. ໂອເຄທຸກຄົນ ໂອເຄ. ບັດຊິຖ່າຍເອົາພາບມັນ ວິວສວຍໆ ມາເຈີພຸ້ນບາດນີ້. ໂອ້ຍ.